ຢູ່ໃສ? ອັນນ່າ ຕົກລົງແລ້ວ ສ່ຳເວົ້ານະ ຖ້າວ່າມີເວລາກໍເອົາກະດານມາເລີຍ ແລະແລ່ນຊາຍໄວ້ກໍໄດ້ ເພາະວ່າມື້ອັນນັ້ນແຫຼະ ເອົາກົງເຕີມາ. ຊິເຂົ້າມາບໍ່ມື້ແລງ ຫຼືແນວໃດ? ຄຸນທາງພໍ່ລຸງຂັນທະດີເດີ ທີ່ວ່າມອບແສງຄວາມສະຫວ່າງໃຫ້ເຈົ້າໃນຮອບນີ້. ໂດຍ ກໍຂອບບຸນຂອບຄຸນເດີ ທາງພໍ່ຂັນທະລີທີ່ມາສະພານບຸນໃຫ້ທາງລູກ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາໃນຄລິບນີ້ກະຝົນຕົກຝົນລິນ ພີ່ນ້ອງເອີຍ ເຈກຢູ່ ໂອ້ຍເນາະ ຄືໄປໃສເດ້ ຄືໄປໃສ ຄືໄປເຮືອນ ຄື ໂດຍ ຄືຕິດແບັດ ຕິດ ຜູ້ ກະເປີດຄລິບເປີດພາບໃນຄລິບນີ້ເນາະ ພີ່ນ້ອງ ກະດີລຸງໜວດໃຫ້ນ້ອງເພິ່ນໄປຕາມຊ່າງໄຟຟ້າ ພີ່ນ້ອງເອີຍ ມາຖາມລາຍລະອຽດອີກຮອບນະ. ກ່ອນອື່ນກໍກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ ທີ່ເບິດສູ່ຜູ້ສູ່ຄົນ ຊິເປັນທັງຝັ່ງໄທຝັ່ງລາວ ຢູ່ຕ່າງປະເທດ ທັງໜ່ວຍກະຍິນດີຕ້ອນຮັບເຂົ້າສູ່ຊ່ອງໜ່ວຍພາເພີນຄືເກົ່າຄືເດີມ. ເພີ່ມເຕີມສິ່ງທີ່ຂາດບໍ່ໄດ້ເລີຍຄື ຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງທີ່ເບິດສູ່ຜູ້ສູ່ຄົນ ລວມເຖິງຜູ້ໃຫຍ່ໃຈດີທີ່ໄວ້ວາງໃຈໃຫ້ກັບທາງໜວດມາເປັນສະພານບຸນໃຫ້ກັບນ້ອງພັນໃນຂະນະນີ້ເນາະ. ກະລຸງໜວດເຂົ້າມາໃນຮອບນີ້ ຫຼືວ່າໃນຄລິບນີ້ ພີ່ນ້ອງ ລຸງໜວດກະມີຂ່າວດີຊິມາແຈ້ງໃຫ້ນ້ອງຮູ້ ນ້ອງພັນເພິ່ນຮູ້ຊາບນຳກັນເນາະ ລວມເຖິງພີ່ນ້ອງ FC ພີ່ນ້ອງເນາະ ໃຫ້ຮູ້ຊາບກັນ ເອົາໄຟເຂົ້າເຮືອນໃຫ້ນ້ອງພັນເພິ່ນ ພີ່ນ້ອງເນາະ. ພໍດີ ດີໃຈນຳນ້ອງເພິ່ນເດີ. ໂດຍ ກໍດີໃຈນຳນ້ອງເພິ່ນເນາະ ຊິໄດ້ໃຊ້ຟືນໄດ້ໄຟແລ້ວ ພີ່ນ້ອງເອີຍເນາະ. ກໍພໍດີມີທາງອ້າຍຮັກຂອງລຸງໜວດເນາະ ກໍຄືເປັນທາງອ້າຍຂັນທະລີ ພີ່ນ້ອງເນາະ ກໍໄດ້ຝາກເງິນມາໃຫ້ລຸງໜວດຈຳນວນ 6 ລ້ານ ເອີຍ ບໍ່ແມ່ນ ຂໍອະໄພ 8 ລ້ານກັບ 6 ແສນກີບ ເອີຍ ຂໍອະໄພ ເປັນຈຳນວນເງິນ 8 ລ້ານກັບ 6 ແສນກີບ ທັງເບິດທັງມວນເນາະ ພີ່ນ້ອງ ທັງຄ່າໄຟ ແລະກໍຄ່າເຊບຕີ້ຄາດ ສອງຢ່າງ ພີ່ນ້ອງເນາະ. ຖ້າວ່າເຮົາຊິມີເພີ່ມເຕີມຢ່າງໃດກໍ ຕອນນັ້ນຈັ່ງວ່າກັນອີກທີເນາະ ພີ່ນ້ອງ. ແລ້ວກໍຖ້າຖາມເບິ່ງຊ່າງໄຟເພິ່ນມາກ່ອນ ພີ່ນ້ອງເອີຍເນາະ. ລຸງໜວດກໍຂໍຂອບຄຸນຂອບຄຸນເດີ ທາງອ້າຍຂັນທະລີທີ່ໄວ້ວາງໃຈໃຫ້ລຸງໜວດເປັນສະພານບຸນ ເອົາຟືນເອົາໄຟ ມອບແສງຄວາມສະຫວ່າງໃຫ້ທາງນ້ອງພັນເພິ່ນໃນຮອບນີ້ເນາະ. ກໍຂໍໃຫ້ອ້າຍພ້ອມຄອບຄອບຄົວ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ພົບເຈີແຕ່ສິ່ງດີໆ ໃຫ້ລ່ຳລວຍເງິນທອງເຮັງປັງເດີອ້າຍເດີ. ຊິເຮັດທຸລະກິດການງານຫຍັງກໍໃຫ້ລາບລື່ນ ຊິຂຶ້ນເໜືອລ່ອງໃຕ້ກໍໃຫ້ກະໂດດປອດໄພ ໃຫ້ຢູ່ເປັນຮົ່ມໂພຮົ່ມໄຊນຳນ້ອງນຳນຸ່ງນຳລູກນຳຫຼານດົນໆນານໆເດີ. ສາທຸ ສາທຸ ສາທຸນຳອ້າຍເພິ່ນທີ່ມີໃຈບຸນໃຈສັດທາ ມອບແສງຄວາມສະຫວ່າງໃຫ້ທາງນ້ອງເພິ່ນ ພີ່ນ້ອງເອີຍເນາະ. ຈັ່ງໃດກໍດຽວໄປເບິ່ງກ່ອນ ຕອນນີ້ຂັ້ນຕອນຂອງຊ່າງເພິ່ນກຳລັງໃສ່ລູກຕິ່ງ ພີ່ນ້ອງເອີຍ. ໂດຍ ເປັນໄງຊ່າງເພິ່ນນະ? ທາງຄູເພິ່ນວ່າ ອັນນັ້ນໄປ ຊິໄປດຽວນີ້ ແຕ່ເພິ່ນຍັງອັນນັ້ນເຄື່ອງ ເກັບເຄື່ອງ ລາວຊິເອົາລົດຈັກມານີ້. ແລ້ວກໍທີ່ລາວຍັງຄຸຍກັບຊ່າງໄຟຟ້າເພິ່ນຢູ່. ອໍ ຄຸຍຊ່າງໄຟຟ້າ. ໂດຍ. ແຕ່ວ່າຈັກໜ້ອຍເພິ່ນມາເນາະ. ໂດຍ. ເນາະ ຢູ່ລະຫວ່າງລໍຊ່າງໄຟຟ້າເພິ່ນມາ ພີ່ນ້ອງເອີຍເນາະ ກະໃຫ້ເບິ່ງຊົມບັນຍາກາດຂັ້ນຕອນຂອງຊ່າງເພິ່ນເຮັດ ອັນນີ້ ພີ່ນ້ອງເອີຍ ເຮັດເຂົ້າລູກຕິ່ງກ່ອນ. ເຮືອນນີ້ເພິ່ນເຮັດຫຍັງ? ເພິ່ນເວົ້າຄວາມ. ເວົ້າຄວາມ ເວົ້າຄວາມເນາະ ເນາະ ຝົນກໍຕົກດີຂະໜາດເນາະ ບັນຍາກາດ ຟ້າຝົນ ທາງເຂົ້າມາ ໂອ້ຍ ຢຽບສະພາບເລີຍພີ່ນ້ອງເອີຍ ມື້ນີ້ເລະປຸ້ມເປະຄັກອີ່ຫຼີ. ຈັກໂມງແລ້ວລຸງ? ຊິທ່ຽງແລ້ວ 11 ໂມງ. ແມ່ນ ກະກຽມເຂົ້າໄວ້ໃຫ້ຊ່າງເພິ່ນບໍ່? ໂດຍ ໂດຍ. ນ້ອງເພິ່ນໄປກຽມພາເຂົ້າພາປາໄວ້ຊ່າງ ເລື່ອງບໍ່? ໂດຍ ໂດຍ. ຊ່າງມາແລ້ວພີ່ນ້ອງ ຊ່າງໄຟຟ້າ. ແລ້ວ ຮະ ໄກ ວານນີ້ຍັງບໍ່ມີລູກຕິ່ງຕິ? ແມ່ນ. ມາມື້ນີ້ແລ້ວເປັນສອງຂ້າງເລີຍ. ໂອ້ ວ່າໄວ ຊ່າງນີ້ຈວດຈາດດີໆ ພີ່ນ້ອງ. ແລ້ວເລີຍນັ້ນ. ດຽວໃຫ້ນ້ອງພັນຂຶ້ນມາພີ້ກ່ອນກໍໄດ້. ຈະເປັນນກເກາະ. ເຮັດຄືເຮັດຫຍັງວະ ຄືປຽກກະຈອກແທ້? ໄປນຳລາວ. ໂດຍ ໂດຍ. ເຊັດ ໂດຍ ບໍ່ຣີບລູກ. ດຽວຖ້ານ້ອງເພິ່ນມາກ່ອນແປັບໜຶ່ງ. ສະບາຍດີເດີອ້າຍເດີ. ໂດຍ ສະບາຍດີທີອີກຮອບເນາະ. ດຽວເຫັນຄັກຢູ່ບໍ່? ໄດ້ ເບິ່ງບໍ່? ດຽວເບິ່ງຕາກ້ອງກ່ອນແປັບໜຶ່ງພີ່ນ້ອງເອີຍ ກ້ອງມືໃໝ່. ຫຍັບເຂົ້າອີກກໍໄດ້. ໂອ້ ເຈົ້າຫຍັບ ຢ່າຫຍັບເຂົ້າໄປ. ມັນບໍ່ເຈັບດອກ. ນັ້ນແຫຼະ. ເນາະ ພີ່ນ້ອງ ພໍດີກ້ອງມືໃໝ່. ຫຶ? ໄມໜຶ່ງມາຢູ່ນຳນ້ອງເພິ່ນ ນ້ອງເພິ່ນຍັງໄປແຕ່ງພາເຂົ້າພາປາ ແລ້ວກະມາຮອດແລ້ວກະຖືວ່າເຂົ້າເລື່ອງເລີຍເນາະ. ໂດຍ. ກະອັນເຂົ້າໄຟນີ້ເປັນຈຳນວນ 8 ລ້ານ 6 ແສນ. 8 ລ້ານ 6 ແສນເນາະ. ແມ່ນ. ລວມທັງສອງຢ່າງ ທັງເຊບຕີ້ຄັດ. ມີແຕ່ຄ່າໄຟຊື່ນີ້ 6 ລ້ານ 8 6 ລ້ານ 8 ແສນ ບວກກັບອີກລ້ານ ລ້ານ 8 ລ້ານ 8 ເປັນ 6 ລ້ານ 8 ແສນ ເອີຍ 8 ລ້ານ 6 ແສນ. ໂອ້ຍ ມັນກັບໄປກັບມາພີ່ນ້ອງ. ແລ້ວອ້າຍຊິເລີ່ມມື້ໃດ? ອັນວ່ານັ້ນແຫຼະ ຂ້ອຍໂທຫາເຂົາໃຫ້ລາວເຂົ້າມາຈັ່ງນັ້ນ ເຂົ້າມາລາງເທື່ອຊິເອົາຊາຍແລ້ວມາແລ່ນໄວ້ຊາຍກ່ອນ. ໂດຍ. ເພາະວ່າຄັນວ່າລາວມາແລ້ວມັນຂຶ້ນຍາກນະ ໃຫ້ຊ່າງເພິ່ນມາ ໃຫ້ຊ່າງເພິ່ນຂຶ້ນໃຫ້ ແລ້ວກໍແລ່ນຊາຍໄວ້ ກະດານໄວ້ ຖ້າແຕ່ກົງເຕີ. ໂອ້ ໂດຍ ລາຄາ ຄັນວ່າຕົກລົງແລ້ວກໍ ມີແຕ່ວ່າໃຫ້ທາງອ້າຍຈັດການເລີຍ. ໂດຍ. ເລີ່ມຕັ້ງແຕ່ ລຽບນີ້ກໍປົວຣີດອັນລຶກ ແຕ່ວ່າ ໄດ້ໃຊ້ໄຟ ໄດ້ໃຊ້ໄຟນີ້ ເອີຍ ປະມານ ບໍ່ໄປອະ ກູຈິລອດລຸ ປະມານ 2 ທິດເນາະ. 2 ທິດ ຖ້າກົງເຕີນະ ເພື່ອຊິແລ່ນອັດເອກະສານກ່ອນ ຖ່າຍສຳມະໂນຄົວໄປຫັ້ນນະ. ອໍ ກະຊິບໍ່ຄືເຮືອນຫຼັງນັ້ນເນາະ. ເຈົ້າ. ເຮືອນຫຼັງນັ້ນພໍດີ 3 ເດືອນ. ເອົ້າ ນ້ອງເພິ່ນເອົາຫຍັງຂຶ້ນມາໃຫ້ກິນບາດນີ້? ໂອ້ຍ ກະດານໄຟນີ້ ເຈົ້າວ່າໄວ້ຫ້ອງໃດ? ກະດານໄຟເນາະ ອີງຕາມເນາະ ຈະເອົາໄວ້ຂ້າງນັ້ນກໍໄດ້ເນາະ. ຫາກໄວ້ຕ້ອງໄວ້ຫ້ອງພຸ້ນ ຫ້ອງຕົວມີກົກເສົາເນາະ. ແມ່ນ. ຫ້ອງຕົວນີ້ເນາະ ຫ້ອງອັນ ແຕ່ຊິເອົາປັກອັນໜຶ່ງບໍ່ມາໄວ້ນີ້ເນາະ. ໂດຍ. ທາງນີ້ນີ້ມີປັກ ໃສ່ ມີບລັອກສຽບເນາະ. ແມ່ນ ຫ້ອງນີ້ນະກະ ຫ້ອງນັ້ນກະຄືກັນ ແລ້ວກະມາຕໍ່ມາໃສ່ອີກຂ້າງນອກອີກ ເພື່ອວ່າມີ ໃໝ່ ເຂົ້າມາພີ້. ນະ ຈະໄປໃສ? ໄປເອົາຕິບເຂົ້າ ເອົາຕິບເຂົ້າ ຕິບເຂົ້າ ເພື່ອວ່າຢາກໃຫ້ທາງຄອບຄົວເພິ່ນນັ້ນແຫຼະເນາະ ເວລາມີວຽກມີນັ້ນນີ້ນີ້ເນາະ ກະຊິໄດ້ໃຊ້ປັກໄຟ ບໍ່ຕ້ອງແລ່ນເຂົ້າໃນເຮືອນຫັ້ນນະ. ເພື່ອວ່າກະຫາໄວ້ໝ່ອງໃດມັນບໍ່ເໝາະ ຫຼືວ່າເສົາພີ້ ຫຼືວ່າຈັ່ງໃດເນາະ ຫຼືວ່າເສົາ ບໍ່ ໄດ້ປັກໜຶ່ງກໍພໍແລ້ວທາງນີ້ເນາະ. ແມ່ນ ແຕ່ວ່າໄວ້ໝ່ອງທີ່ວ່າ ທາງໃນມີດອກແລ້ວ ໄມ້ມັນນອກໆນີ້ແຫຼະ ສະບາຍຈັກຕໍ່ຫັ້ນຕໍ່ນີ້ເນາະ. ໂດຍ ເພື່ອມີວຽກມີງານຫັ້ນນະ. ແມ່ນ ກັບເພື່ອວ່າສະດວກສະບາຍ ລາງເທື່ອຕ້ອງໄປຕໍ່ໄປຫັ້ນໄປນີ້ເນາະ. ໂດຍ ບໍ່ໄດ້ ເຮົາບໍ່ຕ້ອງເຂົ້າໃນເຮືອນຫັ້ນນະ ມັນກໍຊິງ່າຍໄປອີກ. ແຕ່ວ່າຊິໄວ້ມຸມໝ່ອງໃດທີ່ມັນບັງຝົນກໍໄດ້. ໂດຍ ແຕ່ວ່າໝ່ອງນີ້ກໍບໍ່ຖືກແລ້ວເນາະ. ບໍ່ຖືກດອກ ເນາະ. ໂດຍ ເພາະມັນເອົາເຂົ້າໄປສູງເພື່ອນັ້ນແຫຼະ ຈັກໜ້ອຍພີ່ນ້ອງເອີຍ ໄດ້ດອກເນາະ. ແລ້ວກໍຖືວ່າໃຊ້ສຳມະໂນຄົວທາງນ້ອງເພິ່ນເນາະ. ແມ່ນ ເພິ່ນມີແລ້ວເພິ່ນວ່າ ຖາມ ກໍດຽວນ້ອງໜວດຊິໃຫ້ທາງນ້ອງເພິ່ນເອົາສຳມະໂນຄົວມາທາງອ້າຍເພິ່ນໄປດຳເນີນການ ແລະ ລຶງຊາຍນີ້ມື້ນີ້ບໍ່? ເບິ່ງ ຊິວ່າຊິຕິດຕໍ່ຫາເພິ່ນກ່ອນ ຄັນວ່າເພິ່ນວ່າງຢູ່ນີ້ແລ້ວກໍດຶງມານີ້ ຄັນວ່າບໍ່ວ່າງແລ້ວກໍວັນຈັນ. ອໍ ເຕີກອບ ເຕີກອບ ເທົ່າກັບວ່າເລີ່ມຕັ້ງແຕ່ມື້ນີ້ເນາະ. ເລີ່ມປະສານງານ ໂດຍ ກັນຕັ້ງແຕ່ມື້ນີ້. ໂດຍ ກະຖືວ່າໃກ້ແລ້ວບາດນີ້ພີ່ນ້ອງເອີຍ ໃກ້ຊິໄດ້ໃຊ້ໄຟແລ້ວນ້ອງເພິ່ນກະເນາະ. ດີໃຈນຳນ້ອງເພິ່ນພີ່ນ້ອງເອີຍ. ລຸງ ກ້ອງອັນນີ້ຄືວ່າສີມືດໆ. ຫຶ ມືດບໍ່? ອ້າວເນາະ ມືດບໍ່? ນີ້ທາງນີ້ແຈ້ງ ແຈ້ງບໍ່? ສຳມະໂນຄົວ ດຽວເຈົ້າເອົາສຳມະໂນຄົວມາໃຫ້ທາງອ້າຍເພິ່ນເດີ. ໂດຍ ເພື່ອວ່າທາງອ້າຍເພິ່ນກໍຊິໄດ້ໄປດຳເນີນການ. ເຈົ້າ ທາງເພິ່ນເອີ້ນກັນກະຊວງເນາະ ກະຊວງການໄຟຟ້າ. ແມ່ນ ທາງອ້າຍເພິ່ນກໍຊິໄດ້ເລີ່ມຕັ້ງແຕ່ມື້ນີ້ເປັນຕົ້ນໄປເລີຍ ວ່າປະສານງານກ່ຽວກັບທີມງານເພິ່ນແຫຼະເນາະ. ໂດຍ ຖ້າສົມມຸດວ່າຄືຢ່າງອ້າຍເພິ່ນເວົ້າວ່າ ຖ້າວ່າເພິ່ນວ່າງມາເດີນສາຍມື້ນີ້ ເພິ່ນກໍມາພາຍໃນມື້ນີ້ເນາະ. ແມ່ນ ເດີນສາຍໄວ້ ກະດານໄວ້ ບອກສຽບໄວ້ ແລ້ວຖ້າກົງເຕີມາໃສ່ປຶບ ໄປເລີຍ. ແມ່ນ ເພາະວ່າ ເຮັດຄືເມື່ອກ່ອນນະມັນຍາກເນາະ ເພາະວ່າແລ້ວແບບນີ້ແລ້ວມາເຈາະອັນນີ້ມັນບໍ່ຄັກເນາະ ອັນນີ້ມາໃສ່ໄວ້ຕົກບ່ອງຫັ້ນໂລດ. ໂດຍ ເຂົ້າໄປເລີຍ ສະບາຍ ໃຫ້ຊ່າງເປັນຜູ້ຂຶ້ນເດ້ ຄັນໄຟຟ້າລາວກໍບໍ່ຫັນຂຶ້ນອີກ. ແລ້ວກໍມີແຕ່ສ່ຳນີ້ແຫຼະເດີອ້າຍເດີ. ໂດຍ ກໍມີແຕ່ວ່າໃຫ້ທາງອ້າຍນະດຳເນີນການເລີຍ. ໂດຍ ເລີ່ມຕັ້ງແຕ່ມື້ນີ້ເປັນຕົ້ນໄປ ແລ້ວກໍມີແຕ່ວ່າມື້ທີ່ວ່າໄດ້ໃຊ້ຟືນໃຊ້ໄຟ ຄ່ອຍຈ່າຍເງິນຈ່າຍຄຳເນາະ. ໂດຍ ກໍຈຳເປັນຈຳນວນເງິນ 8,600,000 ກີບ ພີ່ນ້ອງ ເປັນເບັດເສັດເລີຍຢູ່ໃນນີ້ເນາະ. ໂດຍ ກໍຖືວ່າຮຽບຮ້ອຍເລື່ອງໄຟ ພີ່ນ້ອງເນາະ ກໍມີແຕ່ຖ້າແຕ່ໃຊ້ບາດນີ້ ຮອດມື້ທີ່ວ່າເພິ່ນມາຕິດກົງເຕີເດີນສາຍໄຟອີ່ຫຍັງຮຽບຮ້ອຍແລ້ວ ກໍລຸງໜວດກໍ ສົມໃສສະບາຍ ຈ່າຍເງິນເພິ່ນ ພີ່ນ້ອງເນາະ. ດຽວເຈົ້າເອົາເບີເຈົ້າໄວ້ຂ້ອຍເດີ. ໂດຍ ໂດຍ ຈົດເບີເຈົ້າຂ້ອຍກໍໄດ້ ດຽວເພື່ອວ່າມີ ຂ້ອຍຊິໄດ້ປະສານງານກັນນະ. ໂດຍ ໂດຍ ເນາະ ເພື່ອວ່າລາງເທື່ອນັ້ນກະຢ້ານວ່າທາງເຈົ້າແດ່ ລາງເທື່ອຢາກຖາມໂນ່ນຖາມນີ້ເນາະ ກະໂທຖາມຂ້ອຍໄດ້ນະ ເພື່ອວ່າຈະໄດ້ສະດວກສະບາຍເນາະ. ບໍ່ມີເບີມັນຈະຍາກເດ້. ແມ່ນລະ ຄືຕອນທີ່ວ່າຕິດອັນນ່າ ເຊບຕີ້ຄັດນະ. ແມ່ນ ບໍ່ມີເບີອ້າຍເພິ່ນ ພີ່ນ້ອງ ກໍເລີຍຊ້າແດ່ຈັກໜ້ອຍ ເພາະວ່າໄປບໍ່ພໍ້ອ້າຍເພິ່ນ ມີແຕ່ວ່າອ້າຍເພິ່ນກໍມີວຽກຄືກັນເນາະ. ອ້າຍເຮັດຫຍັງນະ ສອນລູກສິດເນາະ. ແມ່ນ ສອນລູກສິດຢູ່ ນາບໍ່. ນາບໍ່. ອໍ ທາງໄປຄູ່ມື້ບໍ່? 10 ປາຍກິໂລ ໄປຄູ່ມື້ທ່ຽວນະ. ອໍ ເຊົ້າແລງ ເຊົ້າແລງ ມື້ລະລິດ ນ້ຳມັນ. ໂອ້ ທິດໜຶ່ງ ທິດໜຶ່ງ 100,000. ກໍຖືວ່າເປັນ ນັ້ນ ເພິ່ນເອີ້ນຫຍັງນະ ແບບວ່າຫຍັງກ່ຽວກັບອັນເດັກນ້ອຍເນາະ. ແມ່ນ ຊັ້ນໃດ? ປະຖົມ. ປະຖົມ. ກໍດີໃຈນຳນ້ອງເພິ່ນແດ່ບາດນີ້ ພີ່ນ້ອງເອີຍ ອ້າຍເພິ່ນໄດ້ເລີ່ມດຳເນີນການແລ້ວ. ອັນນັ້ນວ່າກໍບໍ່ມີແນວຊິເວົ້າແລ້ວເນາະ ບາດນີ້ກໍມີແຕ່ຂອບຄຸນທາງອ້າຍເດີ ທີ່ວ່າ ຂອບໃຈຫຼາຍ ໆ ໄດ້ເປັນທຸລະໃຫ້ເນາະ. ຂອບໃຈ ຂອບໃຈ. ໂດຍ ກໍມີແຕ່ຖ້າມື້ທີ່ວ່າແລ້ວຮຽບຮ້ອຍ ຈ່າຍເງິນຈ່າຍຄຳເພິ່ນ ຕິດຕໍ່ ຖ້າໃຫ້ທາງ ທາງເພິ່ນຄຸຍຫາ ໂທຫາຊ່າງໄຟຟ້າ ຢູ່ໃສ? ອັນນ່າ ຕົກລົງແລ້ວສ່ຳເວົ້ານະ ຖ້າວ່າມີເວລາກໍ ເອົາກະດານມາເລີຍ ແລະແລ່ນຊາຍໄວ້ກໍໄດ້ ເພາະວ່າມື້ອັນນັ້ນແຫຼະເອົາກົງເຕີມາ. ຊິເຂົ້າມາບໍ່ມື້ແລງ ຫຼືແນວໃດ? ຄັນວ່າມື້ອື່ນໂທມາເດີ ຄັນວ່າມານະ. ຊິໃຫ້ຊື້ບລັອກອັນນັ້ນ ຊິໃຫ້ຊື້ສະວິດໄຟນີ້ນະ ເພາະວ່າອັນບີບໄຟນັ້ນສອງຫຼັງນັ້ນມັນບໍ່ໄດ້ນະ ມັນອອກ ມັນດອນອອກ ໂຕນ້ອຍຫັ້ນໃດ. ໂຕນ້ອຍເດ້ ໂຕກະດານນ້ອຍນະ ເຫັນບໍ່ ບີບແບບມັນເຈົ້າຂຶ້ນເຮືອນໝໍແອມື້ນັ້ນນະ ແບບນັ້ນແຫຼະ ແລ້ວມັນດອນອອກ. ເອົາກົງຕັກແບບນັ້ນສອງ ເພາະວ່າສອງຫຼັງຄາເຮືອນນະ. ຄັນວ່າເຈົ້າເຂົ້າມານະ ຊື້ມາ. ເບິ່ງ ຂ້ອຍຊິລົມກັບເຂົາກ່ອນຊະເດີ ບໍ່ພາວຊື້ກໍໄດ້ອັນນັ້ນ. ກໍຂອງນ້ອຍໆແນວນັ້ນມັນກໍໃຊ້ຍາກ. ເອົາ ຕົກລົງ ຄັນວ່າເຂົ້າມື້ແລງແລ້ວໂທມາເດີ ເພາະວ່າອັນນີ້ນະ ຂ້ອຍຈະເຈົ້າແລ່ນໄວ້ນະ ເພາະວ່າເຂົາມັນມີຊ່າງຍັງຢູ່ນີ້ເນາະ ສະດວກມັນໃຫ້ເຂົາເອົາຂຶ້ນໃຫ້ເລີຍ. ເອົາຂຶ້ນໃຫ້ບ່ອນທີ່ວ່າເຈົ້າໃສ່ສາຍອັນໄວ້ແລ້ວສະບາຍ ບັດນີ້ມີແຕ່ເອົາກົງເຕີມາແລ້ວເຈົ້າມາຕິດໃສ່ແລ້ວກໍແລ້ວ ຈົບ. ຄັນຢາກເຈາະຄືຕົກເຮືອນຫຼັງກ່ອນແລ້ວມັນຍາກຫັ້ນນະ. ແຕ່ ເອົາ ຂອບໃຈ ຂອບໃຈ. ຄັນວ່າມື້ແລງ ຄັນວ່າບໍ່ທັນມື້ແລງ ມື້ເຊົ້າ. ໂອເຄ ໂອເຄ ຊັ້ນເນາະ ຖືວ່າຮູ້ຄຳຕອບພີ່ນ້ອງເອີຍ. ແມ່ນ. ກໍມີແຕ່ວ່າໃຫ້ເຈົ້າສຳມະໂນຄົວໄວ້ເພິ່ນໄດ້ເດີ. ໂດຍ. ບໍ່ ບັດເພິ່ນມາກ່ອນ ເພິ່ນຖ່າຍເອົາເອງ. ອໍ ເພິ່ນ ແມ່ນ ໃຫ້ທາງເງິນຕ່າງຫາກແມ່ນບໍ່? ແມ່ນ ເພິ່ນມາແລ້ວເພິ່ນຊິຖ່າຍຮູບເອົາຊື່ໆດອກ. ອໍ ກໍມີ ເພິ່ນຖ່າຍ ເພິ່ນໄປປິ່ນອອກເອງດອກ. ມີແຕ່ວ່າ ສ່ວນນີ້ກະທາງເຈົ້າເອົານຳເພິ່ນເອງເນາະ. ເຈົ້າ. ກະຖືວ່າຮຽບຮ້ອຍເນາະ. ເຈົ້າ ຮຽບຮ້ອຍ. ຖ້າວ່າມື້ແລງບໍ່ທັນກໍເປັນມື້ອື່ນ ມື້ອື່ນເຊົ້າເພິ່ນມາ. ໂອເຄ ໂອເຄ ຊະເນາະ. ໂອເຄ ໂອເຄ ລະຮຽບຮ້ອຍເນາະ ອ້າຍເນາະ. ໂດຍ ຂອບໃຈ ຂອບໃຈ ໂດຍ ໂດຍ. ນ້ອງເອີຍ ຊິແລ້ວເລີຍ. ຮະ ໄປແລ້ວບັດນີ້. ໂດຍ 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 ໂອ້ ຂອບໃຈຫຼາຍ ນ້ອງ. ບ່າວໂດນ ບ່າວເບຍທາມ ບ່າວໂດນເລັກໄປ ເກັບສີ. ລຸງເອີຍ ກິນເຂົ້າກ່ອນເດີ ທ່ຽງແລ້ວ. ໃຫ້ທາງຊ່າງເຂົ້າບ້ານ. ເອົາ ໄປປັດກວາດໝ່ອງເພິ່ນນັ່ງກ່ອນ. ໄດ້ເຮືອນໃໝ່ແລ້ວ ໝັ່ນອະນາໄມເດີບາດນີ້ເດີ. ໂດຍ. ບໍ່ແມ່ນວ່າບໍ່ອະນາໄມນີ້ ລຸງໜວດມາເຫັນສະອາດ ເຫັນມັນເປື້ອນມັນຫຍັງນີ້ ໂອ້ຍ ບໍ່ຢາກປານໃດເດ້. ລຸງໜວດບໍ່ໄດ້ຢາກບອກຫຼາຍຮອບເດ້ ເຫັນ. ເຮົາຕ້ອງອັນເຮັດອະນາໄມທັງເທິງທັງລຸ່ມໃຫ້ມັນສະອາດສະອ້ານ. ເໝືອນວ່າຊິສະອາດທັງເທິງກະ ທັງລຸ່ມບໍ່ສະອາດກະຄືເກົ່າຫັ້ນແຫຼະ. ມັນກ່ຽວກໍແລ້ວມັນດຳເບິດແລ້ວອ້າຍເອີຍ. ເຫັນບໍ່ເຮືອນນ້ອງພອນພີ່ນ້ອງເອີຍ ຕຳຫຼວດສັ່ງຈັດການໃຫ້ ດຽວນີ້ຍ່າງຈົນຊິພະລາດລົ້ມພີ່ນ້ອງເອີຍ ທັງຕາລາງທັງເທິງສະອາດກ້ຽງກິບ. ມື້ແລງເຮົາກໍຄັນເອົາກັນນີ້ເນາະ ມື້ແລງ. ຜູ້ນ້ອຍເພິ່ນບອກໃຫ້ ກອງນ້ອຍເພິ່ນບອກ ໃຫ້ຕະປູ ຕະປູ ຕະປູ. ເຫັນເກັບມັນອາຫານນັ້ນຊິເກັບໄປປ້າຍໝ່ອງເກົ່າຢູ່. ແລ້ວລົດເຮົາແລ່ນເຂົ້າແລ່ນອອກ ຢຽບ ມັນບໍ່ມີເມືອບໍ່ໄດ້ເດ້ ຕີນຮົ່ວ. ລ້າງມືເຂົ້າກັນນ້ຳມັນເດີ ຊ່າງມີເດີ. ກິນເຂົ້າ ກິນເຂົ້າເພັນ ຕົວຍໍເຈົ້າໃດ ບໍ່ໄດ້ ເພັນບໍ່ ຍໍກິນເຂົ້າເພັນນີ້ແຫຼະ ທາງລຸງກໍກິນນຳກັນເລີຍ. ເພິ່ນວ່າຍໍນັ່ງຍໍມາເຂົ້າເຊົ້າທັງໝົດ ບໍ່ ເພັນຈະບໍ່ນີ້. ຂ້ອຍບໍ່ໄດ້ຍາກເດ້ຂ້ອຍ ກິນກັບຊີ ສັ່ງຊີ ສັ່ງຊີກິນກັບຊີ. ໃສ່ຊິເມົາເຫຼົ້າ. ໂອ້ຍ ງາມເດ້ລຸງ. ຮະ? ງາມເດ້. ສີໃດ? ສີນີ້. ງາມບໍ່? ໂດຍ ຄັ້ງແລກເພິ່ນຍັງບໍ່ທັນໃສ່ ຄິດວ່າສີໂຕນີ້ມັນບໍ່ຄ່ອຍປານໃດ. ໂອ້ ມັນກະເບິດນຳລຸງໜວດເລືອກສີແລ້ວ. ຂາວມັນຕັດ ຄືລະບໍ່ຮູ້ນະ. ມັນຕ້ອງມີສີຕັດໄປເດີ ຄົນເຮົາລຸກມາແຕ່ນອນນີ້ ບໍ່ມີໃຜດອກວ່າຊິງາມ 100 ຄົນແຫຼະ. ໂດຍ. ຄຳວ່າລຸກມາແລ້ວ ມາແຕ່ນອນແລ້ວນັ້ນ ລ້າງໜ້າ ທາປາກ ແຕ່ງຄິ້ວ ເສີມຕົກແຕ່ງເຂົ້າໄປ ມັນກໍງາມ. ເຮືອນ ໂດຍ ຄືກັນ ເຮືອນກໍແຕ່ງໜ້າ ທາປາກ ທາຄິ້ວ ມັນເຫັນບໍ່? ໂດຍ ມັນກໍມີສີສັນຂຶ້ນມາ ຄົນຄືກັນເດ້. ເຮືອນເອື້ອຍ ມັນກໍບໍ່ແຕກຕ່າງກັນແຫຼະ ຄົນກໍງາມ ງາມຍ້ອນແຕ່ງ ໄກ່ກໍງາມຍ້ອນຂົນ ເພິ່ນຍັງບອກຢູ່. ໂດຍ. ເນາະ. ເຮືອນເອື້ອຍພອນຫັ້ນແບບສີນັ້ນແບບນັ້ນ ເພິ່ນໃຊ້ແຄບສີຂາວ ແບບມັນສີໂຕນັ້ນ ຄືວ່າແຕ່ກ່ອນຫັ້ນແຈ້ງ ອັນນີ້ຄືວ່າມັນຍຸບລົງ. ມັນສີແດງແມ່ນບໍ່? ໂດຍ ແຕ່ ສີແດງນະ ສີນັ້ນມັນຊິຈືດໄວ. ໂດຍ ຄັນໄດແຮງມັນແບບໄໝ້ຕາຍເລີຍ ທາງນັ້ນ. ມັນຊິເປັນສີຈືດໄວ ສີແດງນະ ມັນບໍ່ຄືສີພວກນີ້ ອັນນີ້ມັນຊິຢູ່ໄດ້ເຫິງ ກະມັນເສົ້າບໍ່ເສົ້າ ມັນກໍເບິ່ງບໍ່ຢາກອອກພີ່ນ້ອງ ເວລາມັນເກົ່າ ໄປດຽວ. ຢູ່ແລ້ວເນາະ. ຮະ? ໂອ້ ມັນເສົ້າຢູ່ແລ້ວ. ແມ່ນ ເພາະວ່າ ສີຄວັນບຸລີເຂົາເອີ້ນ. ແມ່ນ ສີຄວັນບຸລີ ສີຄົນຢາສູບນະ. ສີຄວັນບຸລີ. ກິນ ກະເລື່ອງເຮືອນເລື່ອງຊານກໍຖືວ່າງາມລະອຽດ. ເຮືອນນີ້ເບິ່ງໄປເບິ່ງມານີ້ອອກຊົງໄທ ຊົງໄທເດ້. ແມ່ນບໍ່? ຍິ່ງເຮັດໂຕນີ້ເຂົ້າໄປເນາະ ສະຕິລູກຕິ່ງຂຶ້ນໄປ ຕິດໜ້ານີ້ຂຶ້ນໄປນີ້ຕິ. ນີ້ຂຶ້ນໄປ. ອອກຄ້າຍໆຊົງໄທ ຄວາມທັງອ້າຍອາດເວົ້າຢູ່ພີ່ນ້ອງ. ໄທໂມເດີນ. ກະງາມສົມສ່ວນຕາມນ້ອຍຕາມໃຫຍ່ເນາະ ຢ່າງມັນກະເຮືອນນ້ອຍກໍງາມຕາມນ້ອຍ ເຮືອນໃຫຍ່ກໍງາມຕາມໃຫຍ່. ເຮົາຊິໄປຫຍັງປຽບທຽບໃສ່ເຮືອນນ້ອຍ ໄປໃສ່ກັບເຮືອນໃຫຍ່ ມັນກະງາມຄົນລະແບບເນາະ ອາດ. ໂດຍ. ເຖິງເຮືອນໃຫຍ່ມັນງາມ ກໍງາມ ກໍງາມແບບໃຫຍ່ແບບພູມຖານ. ອັນນີ້ກໍງາມ ງາມແບບຜູ້ດຽວເຈາະ ກະສົມເຮືອນເກົ້າເສົາພີ່ນ້ອງເອີຍເນາະ. ກະມີແຕ່ໃຫ້ທັກສາກິນເຂົ້າກິນນ້ຳມັນແມ ກິນດູໄດ໋. ເນາະ ບໍ່ກິນເຂົ້າກັນບໍ່ອ້າຍ? ແມ່ນ ບາງເທື່ອຈັກໜ້ອຍເພິ່ນວ່າ. ຮະ? ເພິ່ນວ່າບາງເທື່ອຊິເຂົ້າໄປຈັກໜ້ອຍນີ້ແຫຼະ ເພິ່ນວ່າ ເບິ່ງກ່ອນ ເພິ່ນວ່າຍັງ ຄັນວ່າບໍ່ມີວຽກນະ. ໂອເຄ ໂອເຄ ບໍ່ເປັນຫຍັງ ມີແຕ່ ວຽກແລ້ວກໍເປັນມື້ອື່ນ. ໂດຍ ໂດຍ ກະມີແຕ່ຊຸມເຈົ້າດຳເນີນການເອງໂລດ. ຂ້ອຍມີແຕ່ຖ້າ ໂດຍ ໂດຍ ໂດຍ. ເພິ່ນຊິ. ຂອງກັນເດີ ສີເດີ. ບາດນີ້ເປັນຈັ່ງໃດ ເບິ່ງໄປເບິ່ງມາເຮືອນເຈົ້າເປັນຈັ່ງໃດ? ງາມ. ງາມເນາະ. ໂດຍ. ມັນຊິໄດ້ເຮືອນງາມ ກະງາມທຸກຮູບແບບ ເບິ່ງໆມານີ້ຄືເຮືອນຊົງໄທບໍ່ ອາດວ່ານະ ພີ່ນ້ອງເອີຍ. ກະຄືຈັ່ງຊີ້ເດີ ບັດນີ້ເດີ ໜວດຊິແນະນຳບອກເດີ. ໂດຍ. ໜວດຊິບອກເຈົ້າ ຄືນ້ອງໝວດມານີ້ ຖືວ່າເປັນແຈ້ງຂ່າວດີເນາະ ກໍວ່າໄດ້ເນາະ ເອົາໄຟຟ້າເຂົ້າບ້ານເຂົ້າເຮືອນເຈົ້າເດີ. ໂດຍ. ຄິດວ່າໄດ້ແລ້ວລຸງ. ໄດ້ເນາະ. ໂດຍ. ກໍຖືວ່າໄຟຟ້າໄດ້ແລ້ວ ເພິ່ນດຳເນີນການແລ້ວ ພາຍໃນມື້ນີ້ເນາະ. ໂດຍ. ຄ່າໄຟຟ້ານີ້ 8,600,000 ກີບ ພີ່ນ້ອງ ມີສະເພາະແຕ່ຄ່າໄຟນີ້ 6,800,000 ແລະຄ່າມິເຕີເນາະ ຕາມທີ່ເວົ້າໄປແຫຼະພີ່ນ້ອງເອີຍ ສອງຢ່າງລວມກັນ ມັນກໍເລີຍແພງແດ່ເນາະ ມີແຕ່ຄ່າໄຟ ໄຟເຂົ້າເຮືອນຢ່າງດຽວກໍ 6,800,000 ຄືສ່ຳກັບເຮືອນນ້ອງພອນເພິ່ນ. ໂດຍ. ທາງຊ່າງໄຟເພິ່ນບອກວ່າ ພາຍໃນ 2 ອາທິດຊິໄດ້ໃຊ້ໄຟພີ່ນ້ອງເອີຍ. ກໍມີແຕ່ໃຫ້ນ້ອງເພິ່ນຂອບບຸນຂອບຄຸນທາງພໍ່ລຸງຂັນທະດີເດີ ທີ່ວ່າມອບແສງຄວາມສະຫວ່າງໃຫ້ເຈົ້າໃນຮອບນີ້. ໂດຍ ກໍຂອບບຸນຂອບຄຸນເດີ ທາງພໍ່ຂັນທະລີທີ່ມາສະພານບຸນໃຫ້ທາງລູກ ກໍຂໍໃຫ້ພໍ່ຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສົມມຸ່ງມາດປາດຖະໜາເດີພໍ່ເດີ ຂໍໃຫ້ມີສິ່ງດີໆເຂົ້າມາໃນຊີວິດເດີ ແລ້ວກໍທີ່ສຳຄັນກໍຂໍໃຫ້ອາຍຸໝັ້ນຍືນ ແລ້ວກໍຂໍໃຫ້ໄດ້ຢູ່ກັບຄອບຄົວໄປດົນໆເດີພໍ່ເດີ ໄປທາງໃດກໍຂໍໃຫ້ມີຄົນຮັກຄົນແພງ ສາທຸ. ສາທຸ ສາທຸ ສາທຸນຳອ້າຍເພິ່ນເນາະ. ກະໃນນາມລຸງໜວດເປັນສະພານບຸນຕາງໜ້າໃຫ້ກັບທາງອ້າຍຂັນທະລີ ທີ່ ທີ່ວ່າໄດ້ມອບແສງຄວາມສະຫວ່າງໃຫ້ທາງນ້ອງເພິ່ນອີກລອບເນາະ ເອົາຟືນເອົາໄຟເຂົ້າໃຫ້ນ້ອງເພິ່ນພີ່ນ້ອງ ແລ້ວກະຖືວ່າດີໃຈນຳນ້ອງເພິ່ນ ຊິໄດ້ໃຊ້ໄຟແລ້ວພີ່ນ້ອງເນາະ ເຮືອນກະແລ້ວ ໄຟກະມາ ບາດນີ້ພີ່ນ້ອງ ນ້ຳກະໄຫຼ ໄຟກະສະຫວ່າງ ຄືເພິ່ນເວົ້າແຫຼະພີ່ນ້ອງເອີຍເນາະ. ໂດຍ ທັງ ຫຼາຍຢ່າງ ຄືເວົ້ານະ ກະລຸງໜ້ອຍກະຂໍຂອບບຸນຂອບຄຸນທາງອ້າຍເດີ ທີ່ວ່າໄວ້ວາງໃຈໃຫ້ທາງໜ້ອຍເປັນສະພານບຸນໃຫ້ ແຕ່ລະລອບ ແຕ່ລະຄັ້ງ ແຕ່ລະເທື່ອເນາະ ກະລວມເຖິງໃນລອບນີ້ ແລ້ວກະໃຫ້ອ້າຍຢູ່ດີມີແຮງເດີ ອ້າຍເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ອ້າຍພ້ອມຄອບພ້ອມຄົວ ແລະ ພົບເຈີແຕ່ສິ່ງດີໆ ໃຫ້ລ່ຳໃຫ້ລວຍເງິນທອງເດີ ອ້າຍເດີເນາະ ຊິຂຶ້ນເໜືອລົງໃຕ້ ໃຫ້ຂາຍຕະຫຼອດປອດໄພ ຊິເຮັດທຸລະກິດການງານຄ້າຂາຍຫຍັງກະໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງເດີ ສາທຸ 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 ສາທຸນຳອ້າຍເພິ່ນເນາະ ກະຖືວ່າເປັນຂ່າວດີເນາະ. ໂດຍ ໄດ້ສາກບ່ອນສະບາຍຄືເພິ່ນແຫຼະລຸງເອີຍ. ແຕ່ກ່ອນກະໄປຫາສາກຢູ່ໃນເຮືອນຊາວບ້ານນະ ກະມັນບໍ່ຄ່ອຍຄັກປານໃດ ບາງທີກະບໍ່ໄດ້ ຖືກນິນທາເນາະ ໄປດຸຫຼາຍກະເນາະ. ໂດຍ ໄປດຸຫຼາຍເພິ່ນກະຮ້າຍເນາະ. ກະເພິ່ນບໍ່ນິນທາກະຄິດບໍ່ສະບາຍໃນໃຈແຫຼະລຸງເອີຍ. ກະຜູ້ກະເຂົ້າໃຈຢູ່ພີ່ນ້ອງເນາະ ກະແມ່ນຄວາມນ້ອງເພິ່ນ ຈຸດນີ້ລຸງໜ້ອຍກະເຂົ້າໃຈພີ່ນ້ອງເນາະ ຖ້າວ່າໃຜບໍ່ຢູ່ໃນຈຸດນີ້ກະນຶກພາບບໍ່ອອກເນາະ ມັນກະລາງເທື່ອໄປດຸໄປດັນ ລາງເທື່ອໄປແລ້ວບໍ່ພໍ້ເພິ່ນກະມີເນາະ. ໂດຍ ໄປລາງເທື່ອເພິ່ນບໍ່ຢູ່ເຮືອນແມ່ນບໍ່? ບາງທີກະເພິ່ນເສຍຄ່າໄຟນຳ. ຕໍ່ໄປກະຄືຊິໄດ້ໃຊ້ສະບາຍແລ້ວບາດນີ້. ໂດຍ ເຮືອນກະຊິແລ້ວແຫຼະ ອີກພາຍໃນອາທິດໜຶ່ງໜ້າຊິສົມບູນແບບ. ໂດຍ ເນາະ ກະມື້ອື່ນບາງທີກະເພິ່ນ ທາງລຸງເພິ່ນຊິໃສ່ປະຕູຫຍັງກະ ກະມີແຕ່ປ່ອຍໃຫ້ຊ່າງເພິ່ນເຮັດເປັນ ເພິ່ນ ສ່ວນຂອງເພິ່ນ ຂັ້ນຕອນເທົ່າໃດກະເນາະ ມີແຕ່ວ່າອີກບໍ່ ພາຍໃນອາທິດໜຶ່ງແຫຼະ ຄິດວ່າໜ້າຊິແລ້ວ. ໂດຍ ເຜື່ອໄວ້ເນາະ ເຮົາກະຊິເວົ້າວ່າມື້ອື່ນມື້ຮືນກະບໍ່ແມ່ນດອກ. ໂດຍ ບໍ່ກະໄດຫຍັງກະຍັງບໍ່ທັນໄດ້ເຮັດພີ່ນ້ອງເອີຍເນາະ. ມີແຕ່ຖ້າຫາມື້ຫາວັນຂຶ້ນເຮືອນ ຫຼັງອອກພັນສາ. ໂດຍ ເບິດເທົ່ານັ້ນເນາະ ເຜີໆແນ່ນີ້ໄດ້ໄຕ້ໄຟກ່ອນຂຶ້ນເຮືອນ ຫຼືວ່າຊິໄດ້ຂຶ້ນເຮືອນກ່ອນໄດ້ໄຕ້ໄຟ ພີ່ນ້ອງ ຖ້າລຸ້ນເບິ່ງເນາະ. ຊ່າງເພິ່ນກະໄດ້ບອກມື້ກີ້ນີ້ວ່າ ຖ້າວ່າເພິ່ນວ່າງເພິ່ນກະເຂົ້າມາເລີຍຕອນນີ້ວ່າ ກະວ່າບໍ່ນັ້ນກະແມ່ນເປັນມື້ອື່ນເນາະ. ໂດຍ ຈັ່ງໃດກະແລ້ວແຕ່ເນາະ ຄືເຮົາກະຖືວ່າເຮົາມອບໝາຍໃຫ້ງານ ມອບງານໃຫ້ເພິ່ນເປັນທີ່ຮຽບຮ້ອຍພີ່ນ້ອງ ມີແຕ່ເພິ່ນດຳເນີນການຕໍ່ ພີ່ນ້ອງເນາະ. ສ່ວນລຸງໜວດກັບນ້ອງພັນກະມີແຕ່ຖ່າຍອັບເດດໃຫ້ທາງພີ່ນ້ອງ FC ໄດ້ເບິ່ງຊົມກັນຄືເກົ່າຄືເດີມພີ່ນ້ອງເອີຍ ແຕ່ລະຂັ້ນຕອນ ຂັ້ນຕອນເນາະ. ເນາະ ກະໃນສຳລັບຄລິບນີ້ລຸງໜວດກະຖືວ່າມາທຳພາລະກິດ ພາລະກິດແຈ້ງຂ່າວດີເອົາໄຟຟ້າເຂົ້ານ້ອງ ໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກະມີແຕ່ວ່າໃຫ້ນ້ອງເພິ່ນທຳຄວາມສະອາດເອົາບາດນີ້ເນາະ ເຮືອນຊານກະໄດ້. ໂດຍ ສ່ວນໄຟກະຫາເງິນໄວ້ເສຍບາດ. ໂດຍ ກະຖ້າວ່າລຸງໜວດເວົ້າຜິດພາດປະການໃດທີ່ວ່າບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ຂໍໂທດຂໍອະໄພເດີພີ່ນ້ອງເດີ ໃນຄລິບນີ້ເນາະ. ກະມີແຕ່ໃຫ້ພໍ່ແມ່ພີ່ນ້ອງ FC ດີມີແຮງ ລ່ຳລວຍເພັງປັງເດີ ສະບາຍດີ. ເອົາລຸງໄໝ.